ວິທີຊື້ເລກຜ່ານແອັບຊ້າງຄຳເນາະ ໃຫ້ເຮົາກົດເຂົ້າບ່ອນຊື້ຫວຍເລີຍ ກົດເຂົ້າມານີ້ເນາະ ຈະມີສ່ວນຫຼຸດເນາະ ອ່ານຕາມນີ້ເລີຍ ສ່ວນຫຼຸດແມ່ນ ຂ້ອຍຈະຊື້ເລກນົກແອ່ນເນາະ 21 ກົດຕົວເລກແລ້ວກົດເພີ່ມເລີຍ 61 ເລກສາມໂຕຂ້ອຍຈະໃສ່ຫຼັກ 6 ເນາະ 661 ຂ້ອຍຈະເອົາເຕັມນາມເນາະ ກົດບ່ອນເຕັມນາມເລີຍ ເລກຫົກໂຕຂ້ອຍຈະຊື້ 99561 ກົດແລ້ວກົດເພີ່ມເລີຍ ກົດເພີ່ມເຂົ້າໄປ ເລກສອງໂຕຂ້ອຍຈະໃສ່ປ່ອງ 3000 ເນາະ ໃຫ້ກົດບ່ອນບວກເລີຍ ຖ້າເຮົາໃສ່ປ່ອງເທົ່າໃດ ຂ້ອຍຈະໃສ່ປ່ອງ 3000 ເລກສອງໂຕ ຫຼັງຈາກນັ້ນແມ່ນກົດຊຳລະເງິນເລີຍ ກົດຊຳລະເງິນ ຈ່າຍຜ່ານບັນຊີທະນາຄານເຮົາເລີຍເນາະ ກົດເຂົ້າມາເລີຍ ຈຳນວນ 8200 ກີບ ກົດຕໍ່ໄປ ຢືນຢັນຊຳລະ ຖືວ່າສຳເລັດເນາະ ສຳເລັດແລ້ວ ບາດນີ້ບິນເລກຂອງເຮົາ ເຮົາຈະຍ້ອນອອກມາ ມາກົດເຂົ້າບ່ອນບິນເລກນີ້ເລີຍ ຈະເຫັນເລກທີ່ເຮົາຊື້ ນີ້ເລີຍ ເລກທີ່ເຮົາຊື້ກໍຕາມນີ້ເນາະ ຖືວ່າສຳເລັດ.